ຕະຫຼາດລອຍນ້ຳຢູ່ປາກທະເລເກືອດາຍ ແຂວງກວາງຫງາຍ ສາທາລະນະລັດສັງຄົມນິຍົມຫວຽດນາມ. ເມື່ອກ່າວເຖິງຕະຫຼາດລອຍນ້ຳ, ຫຼາຍຄົນອາດຈະນຶກເຖິງບັນຍາກາດຄຶກຄື້ນຂອງເຂດແມ່ນ້ຳພາກຕາເວັນຕົກສຽງໃຕ້ຂອງສາທາລະນະລັດສັງຄົມນິຍົມຫວຽດນາມ ທີ່ເຮືອນ້ອຍເຮືອໃຫຍ່ໄດ້ຂົນສົ່ງໝາກໄມ້ ແລະ ຜົນຜະລິດກະສິກຳເດີນທາງໄປມາຢ່າງຫຼວງຫຼາຍ. ແຕ່ຢູ່ແຂວງກວາງຫງາຍກໍມີຕະຫຼາດລອຍນ້ຳແຫ່ງໜຶ່ງ ທີ່ສະທ້ອນໃຫ້ເຫັນເຖິງວິຖີຊີວິດຂອງຊາວປະມົງຢູ່ແຄມຝັ່ງທະເລໄດ້ຢ່າງຊັດເຈນ. ນັບຕັ້ງແຕ່ເຊົ້າມືດ ເມື່ອເຮືອປະມົງທີ່ອອກຫາປາຕະຫຼອດຄືນພາກັນກັບຄືນເຂົ້າຝັ່ງ ພ້ອມກັບສັດນ້ຳສົດໆເຕັມລຳ, ບັນຍາກາດຂອງການຊື້ຂາຍກໍເລີ່ມຄຶກຄື້ນຂຶ້ນເທິງຜິວນ້ຳ. ທຸກໆມື້ຕະຫຼາດແມ່ນເລີ່ມເປີດຕັ້ງແຕ່ປະມານ 4 ໂມງເຊົ້າ ຫາ 6 ໂມງ 30 ນາທີ. ເມື່ອເວລາເຮືອຫາປາເຂົ້າເຖິງຝັ່ງ, ພໍ່ຄ້າຄົນກາງກໍເຂົ້າຈອດທຽບຄຽງ ເພື່ອຮັບຊື້ສັດນ້ຳສົດທັນທີ. ທັງຜູ້ຂາຍ ແລະ ຜູ້ຊື້ເຈລະຈາກັນຢ່າງຄຶກຄື້ນ. ຊາວບ້ານຈຶ່ງເອີ້ນຊື່ສະຖານທີ່ແຫ່ງນີ້ວ່າ ຕະຫຼາດລອຍນ້ຳປາກທະເລເກືອດາຍ. ນາງ ຟາມ ທິເຢືອງ ແມ່ຄ້າຮັບຊື້ສັດນ້ຳໄດ້ກ່າວວ່າ ປະມານ 4 ໂມງເຊົ້າກໍເລີ່ມຊື້ຂາຍ ແລະ ປະມານຮອດ 8 ໂມງຕະຫຼາດກໍເລີກ. ຢູ່ທີ່ນີ້ມີກຸ້ງ, ປາໝຶກ ແລະ ສັດນ້ຳສົດໆຫຼາຍຊະນິດ ຈຶ່ງມີຄົນມາຊື້ຕະຫຼອດ. ເຮືອປະມົງສ່ວນໃຫຍ່ເປັນເຮືອຂະໜາດນ້ອຍ ອອກຫາປາໃນເຂດໃກ້ຝັ່ງ, ແຕ່ລະຄັ້ງຈະອອກເຮືອໄປໃນຕອນບ່າຍ ແລະ ຈະກັບຄືນມາໃນຕອນເຊົ້າຂອງວັນຕໍ່ມາ. ໃນເຮືອແຕ່ລະລຳແມ່ນມີລູກເຮືອສອງຫາສີ່ຄົນ. ມີຫຼາຍຄົນປະກອບອາຊີບນີ້ມາເປັນເວລາຫຼາຍສິບປີ. ລາຍໄດ້ແຕ່ລະຖ້ຽວຈະຢູ່ໃນລະຫວ່າງຫຼາຍລ້ານຫາ 10 ລ້ານດົງ ຂຶ້ນກັບປະລິມານຂອງການຫາປາໄດ້ໃນແຕ່ລະວັນ. ນາງ ເຈີນ ທິ ກິມລີ ເຈົ້າຂອງເຮືອປະມົງໄດ້ກ່າວວ່າ ພວກເຮົາອອກເຮືອປະມານ 3 ໂມງແລງ ແລະ ກັບຄືນເຂົ້າຝັ່ງປະມານ 4 ໂມງເຊົ້າ. ບາງມື້ກໍໄວ, ບາງມື້ກໍຊ້າກວ່ານັ້ນ. ສັດນ້ຳທີ່ໄດ້ມາກໍມີກຸ້ງ, ປາ, ປາໝຶກ. ຈາກຕະຫຼາດຊື້ຂາຍຂອງຊາວບ້ານໃນທ້ອງຖິ່ນ, ປັດຈຸບັນຕະຫຼາດລອຍນ້ຳເກືອດາຍໄດ້ກາຍເປັນຈຸດໝາຍທີ່ດຶງດູດນັກທ່ອງທ່ຽວ ແລະ ປະຊາຊົນເດີນທາງມາສຳຜັດກັບບັນຍາກາດຕັ້ງແຕ່ເຊົ້າມືດ. ຫຼາຍຄົນຮູ້ຈັກສະຖານທີ່ແຫ່ງນີ້ຜ່ານສື່ສັງຄົມ ແລະ ກໍມາເພື່ອສຳຜັດວິຖີຊີວິດຂອງຊາວປະມົງ, ພ້ອມທັງເລືອກຊື້ສັດນ້ຳສົດໆຈາກທະເລ. ນາງ ຫວຽນ ທິ ແທງເຟືອງ ນັກທ່ອງທ່ຽວໄດ້ກ່າວວ່າ ຂ້າພະເຈົ້າຢູ່ໄກ ແຕ່ກໍເຫັນຫຼາຍຄົນແຊໃນສື່ສັງຄົມ ເລີຍຢາກຈະມາລອງສຳຜັດ ແລະ ຊື້ປາ ແລະ ສັດນ້ຳຫຼາຍຊະນິດ. ຫຼັງຈາກຄວາມຄຶກຄື້ນຢູ່ບໍ່ພໍເທົ່າໃດຊົ່ວໂມງ, ຕະຫຼາດລອຍນ້ຳກໍຄ່ອຍໆສະຫງົບລົງ, ເຮືອຮັບຊື້ສັດນ້ຳກໍຄ່ອຍໆທະຍອຍອອກຈາກທ່າ, ໃນຂະນະທີ່ຊາວປະມົງກໍກຽມພ້ອມສຳລັບການອອກເຮືອຮອບໃໝ່. ຕະຫຼາດຍາມເຊົ້າແຫ່ງນີ້ບໍ່ພຽງແຕ່ສ້າງລາຍໄດ້ໃຫ້ແກ່ຊາວບ້ານ, ແຕ່ຍັງເປັນເອກະລັກທາງດ້ານວັດທະນະທຳຂອງປາກທະເລເກືອດາຍຕື່ມອີກ.